ເລີຍນີ້. ໂອ້ຍ ເບິດເທົ່ານັ້ນ. ເອົາຂີ້ດິນມາຊະໂລດບາດນີ້. ຄ່ອຍຊະຊະ. ເນາະ ກັບຟ້າຝົນປອຍປາຍ ກະຍັງບໍ່ທັນໄດ້ຢຸດໄດ້ເຊົາພີ່ນ້ອງເນາະ. ອໍ ເບິ່ງຜູ້ນ້ຳໜອງຕົວນັ້ນເນາະ ຖ້ວມ ປຸ້ຍ. ເອົາ ກໍຖືວ່າດຳເນີນການແລ້ວເນາະພີ່ນ້ອງເນາະ ສຳລັບທາງເພິງ ຫຼືວ່າກະເທີບ ຫຼືວ່າເຊຍເນາະ ບ້ານເຮົາຮ້ອງເຊຍພີ່ນ້ອງເອີຍ. ແຕ່ວ່າທາງພີ່ນ້ອງຝັ່ງໄທນີ້ອາດຈະຮ້ອງເພິງບໍ່ເນາະ ຫຼືວ່າກະເທີບ ຊິຄ້າຍໆກັນນີ້ແຫຼະພີ່ນ້ອງເນາະ. ເອົາ ກະອາດຈະໄດ້ເອົາດິນລົງ ແລ້ວກະແມ່ນເອົາເສົາຕັ້ງໄວ້ເລີຍພີ່ນ້ອງເນາະ ຕັ້ງວັດໄວ້ເລີຍ ເພາະວ່ານີ້ແຫຼະພີ່ນ້ອງເອີຍເນາະ. ຄວາມສູງຄວາມຫຍັງກະດຽວວັດເບິ່ງເນາະ. ໂອ້ ໂຫ ທາງອາເຈືອງ ປານເຫຼັກຊ່າງອັນນີ້ເນາະ ຊ່າງຕັດຜົມບໍ່ນີ້? ເສື້ອມາໃສນີ້ນະ? ເສື້ອອັນນັ້ນ. ຮະ? ເສື້ອອ້າຍເຮົາ ລາວໃຫຍ່ລະໃຫ້ເຮົາອີກ. ເສື້ອສຳລັບງານ ອໍ ກ່ຽວກັບວັດເດ້ນີ້ເນາະ. ໂດຍ. ແຕ່ວ່າເນາະ ຄືເສື້ອເດັກຊ່າງເນາະ ພະນັກງານກຳມະການອາຊີວະ. ໂອ້ ເທ່ເດ້ພີ່ນ້ອງເນາະ. ເອົາ ເອົາລະພີ່ນ້ອງເນາະ ຖືວ່າເປີດພາບມາຕໍ່ກັນ ມາຕິດຕາມເລີ່ມແລ້ວບັດນີ້ພີ່ນ້ອງເນາະ. ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຖືວ່າຟ້າຝົນປອຍປາຍກະໄດ້ຢູ່ດອກເນາະພີ່ນ້ອງເນາະ ເພາະວ່າມັນເປັນເສົາຕໍ່ເຊຍ ຄັນວ່າຄືເສົາເຮືອນນີ້ບໍ່ໄດ້ແລ້ວພີ່ນ້ອງເນາະ. ມີແຕ່ວ່າພໍ່ຊ່າງເພິ່ນກໍປະສົມປູນ ແລ້ວກໍຊິເອົາປູນລົງ ແລ້ວກໍແມ່ນວ່າກະໄດ້ລະດັບໜຶ່ງ ແລ້ວກໍຈະຍົກເສົາເລີຍພີ່ນ້ອງເນາະ. ມື້ນີ້ຢ້ານບໍ່ໄດ້ໄປໃສແລ້ວພີ່ນ້ອງ ຢ້ານຄ່ຳຢູ່ນີ້ແຫຼະ ບໍ່ຊຽງກໍຊິເບິ່ງຢູ່ນີ້ແຫຼະເນາະ. ຈົບຈາກນີ້ກໍແມ່ນວ່າເຂົ້າຫ້ອງເຂົ້າເຮືອນເຂົ້າຫໍແລ້ວບັດນີ້ພີ່ນ້ອງເອີຍ. ຟ້າຝົນກໍຕົກ ໂອ້ຍເນາະ. ເອົາ ດຽວເບິ່ງກ່ອນເນາະ ຈັກແມັດເກາະພໍ່? ດຶງມາພີ້ ຫ້ອງ 3 ແມັດ 3 ແມັດປາຍ. ບໍ່ຮອດ 4 ບໍ່? ໂອ້ ສຸກຊິຮອດແທ້ເນາະ. 3 ແມັດ 70. ຄືວ່າແລ້ວມື້ນັ້ນເຮົາວັດຄ່າວຊື່ເນາະ. ໂດຍ. 3 ແມັດ 70 ບໍ່? ໂອ້ ບໍ່ສ່ຳກັບເຮືອນໃຫຍ່ຊ້ຳອັນນີ້ເນາະ. ໂດຍ. ເຮືອນໃຫຍ່ນະ 4 ແມັດ ໜານະ ສາມເສົາພໍດີເລີຍນີ້ແຫຼະເນາະ. ດຽວໂຈມຕັ້ງຂຶ້ນແລ້ວເອົາປູນໃສ່. ເພິ່ນບໍ່ເຊົາ ຈະແມ່ນອີກມື້ສອງມື້ກໍໜ້າຈະແລ້ວແຫຼະພີ່ນ້ອງເອີຍ. ໄປເນາະ ກະຟ້າກະຝົນນີ້ແຫຼະ ເຮັດແນວໃດເນາະ. ເອົາ ນີ້ແຫຼະ ນ້ຳກໍນີ້ແຫຼະພີ່ນ້ອງເອີຍເນາະ ຊຶມ ເພາະວ່າຝົນຕົກລິນຈັກໜ່ອຍ. ຂຶ້ນຫຼັງຄາໄປນີ້ກໍ ໂອ້ ຄັກແລ້ວບາດນີ້. ໂອ້ ເນາະ ນ້ຳໜອງນີ້ ບໍ່ວ່າຊ້າຍບໍ່ວ່າຂວາ ມີເບິດ. ນ້ຳໃສ່ປູນບໍ່? ໜຶ່ງ ສອງເນາະ. ຍາມກໍເບິ່ງຂຸມນີ້ກ່ອນ. ໂອ້ ເຊືອກ ເຊືອກ. ມັນເປັນນ້ຳເຂົ້າ ນ້ຳຊຶມໜ້ອຍໜຶ່ງນະ ບໍ່ເປັນຫຍັງດອກເນາະ. ນ້ຳຊຶມຫັ້ນແຫຼະ ໄດ້ຢູ່ດອກ. ຈຸດໜ້ອຍກັນນັ້ນແຫຼະ ເອົາປູນເອົາຫຍັງໃສ່. ເປັນຈັ່ງໃດ ພະລັກນອນບໍ່? ລັກພຸ້ນໄປຫຼິ້ນເຮືອນແມ່ຍ່າແຫຼະ. ເອົ້າ ລາວບໍ່ຢາກເມືອອີກ. ໄປພຸ້ນລາວບໍ່ຢາກເມືອອີກ. ແບບວ່າໄດ້ມີໝູ່ເນາະ. ໂດຍ ປົກກະຕິແຫຼະ. ຕັກໃສ່ລໍ້ນີ້ແຫຼະ ຕັກໃສ່ລໍ້ ເທໂລດ ເທເອົາ. ຄືຢາກຈືດແທ້ເນາະ ເອົາປູນໃສ່ອີກແດ່ເປັນຫຍັງ? ຫຼືວ່າມັນຍັງບໍ່ທັນໄດ້ເຂົ້າກັນບໍ່? ໂອ້ ບໍ່ທັນໄດ້ເຂົ້າກັນເນາະ. ບໍ່ ເຮົາອັນແຕ່ເກົ່ານີ້ເຄີຍປະສົມແຕ່ແບບແຫ້ງເນາະ. ອັນນີ້ປະສົມແບບປຽກແລ້ວມັນເບິ່ງຍາກພີ່ນ້ອງ. ເອົາ ໄດ້ແລ້ວເນາະ ເອົາລົງນີ້ແລ້ວກໍກະໄດ້ລະລັບ ເອົາເສົາລົງເລີຍພີ່ນ້ອງ. ມັນກະຕັ້ງໄວ້ເດ້ ຝົນກໍດຸມຢຸດເດ້ເລີຍ. ເຊົາເລີຍ. ຕັກໃສ່ອັນນີ້ຫັ້ນພໍ ແລ້ວກໍປະສົມຢູ່ລົດໂລດ. ນ້ຳມັນຊຶມພີ່ນ້ອງ ມາແຕ່ໝູ່ບ້ານພຸ້ນ ກໍຝົນຕົກແດ່ ມື້ນີ້ກໍເບິດມື້. ນັ້ນແຫຼະ ລຸແລ້ວແຫຼະ. ຕັກນ້ຳອອກ ເອົາປູນໃສ່. ເຮົາເອົາເສົາຫຍັງລົງແລ້ວ ຈັ່ງຫາແນວເອົານ້ຳຄົບລອບໆ ໂດຍ ກັນອີກເທື່ອໜຶ່ງນະ. ໄມ້ມັນຊຶມກໍບໍ່ປານໃດແລ້ວ ເພາະວ່າເຮົາໃສ່ປູນແລ້ວ. ເດ້ ລອງມັດເບິ່ງເນາະ. ຕັກນັ້ນແຫຼະ ຕັກປະສົມໃສ່ອີກໂລດ. ຕັກນ້ຳປູນໃສ່ໂລດນີ້ ໃສ່ຊະ. ຫຼັງຄານີ້ແບບ ຄັນຊິເວົ້າກໍແບບ ອັນນ່າ ຂ້າວນີ້ແມ່ນວາງກັບໂຕນີ້ເລີຍນະເນາະ ແມ່ນບໍ່ພໍ່? ຂ້າວນັ້ນວາງກັບໂຕນີ້ເລີຍແມ່ນບໍ່? ແມ່ນ. ແລ້ວກໍຫຼັງຄານີ້ໄປຊີ້ເລີຍເນາະ. ແມ່ນ. ໂດຍ ຊັ້ນແຫຼະ ແບບວ່າບໍ່ຢາກໃຫ້ມັນ ໃຫ້ມັນຊິດເລີຍກໍໄດ້ ຍັງດີຫັ້ນນະ ໃຫ້ມັນເອົາຂ້າວນັ້ນວາງໃສ່ກັບຫຼັງອັນໂຕນີ້ເລີຍ ແລ້ວກໍຍິງຫຼັງຄາລົງໄປເລີຍ ຈັ່ງນັ້ນ. ເອົາລະ ອັນຕັກປູນໂຕນັ້ນໃສ່ລໍ້ນີ້ກໍໄດ້ແຫຼະ ຕັກໃສ່ແລ້ວປະສົມນະ ໄປຕໍ່ພຸ້ນໄດ້ໂລດ ປະສົມໃສ່ລໍ້ມັນຈັ່ງງ່າຍ. ໂອ້ ເນາະ ນ້ຳໜອງນີ້ ລະວັງພະລັກເດີນີ້. ລະວັງພະລັກນ້ອຍເດ້ນີ້ ຍ່າງມາຫຼິ້ນແຖວນີ້ໂລດ ພະລາດລົງ ບໍ່ແຮງແລ້ວ ຮ້ອງຫາພະລັກ ພະລັກຢູ່ໃສຢູ່. ມື້ນັ້ນລາວຢາກໄປພຸ້ນແລ້ວມື້ນັ້ນ. ໂອ້ຍ ເບິ່ງພີ່ນ້ອງ ລືມໄປເດ້ນີ້ກໍເນາະ. ນ້ຳໜອງອັນນີ້ເບິ່ງແດ່ ນະ ເຕັມຢູ່ ຍັງມັກມາຫຼິ້ນແຖວນີ້ຊ້ຳ ພລາດເຈີດລົງໄປ ພໍແຮງແລ້ວ ອຸກອັງມະໂນນັງອີກແຫຼະ ດີແຕ່ວ່າບໍ່ເຫັນຊ້ຳພີ່ນ້ອງເອີຍ ຜູ້ໄປຢູ່ເຮືອນແມ່ຍ່າ ໄປຫຼິ້ນກັບໝູ່ເນາະ ເອົາແລ້ວໆ ເອົາລະ ເອົາ ຍົກໄປພຸ້ນລະ ໄດ້ບໍ່? ມີສາຍເຊືອກເນາະ ຕັກເອົາ ຈະຊວນຕັກເອົາກໍໄດ້. ດຸມທີສອງ ຖືວ່າປະຕູກະເປີດອອກມາກະບິດພໍດີເດ້ຫ້ອງນ້ຳພີ່ນ້ອງ. ເຮັດນຳກັນນີ້ສາມບໍ່ ຄືສອງ? ສາມ ສາມຄົນບໍ່? ກັບນ້ອງອັນອີກຄົນໜຶ່ງເນາະ. ແຕ່ວ່າລາວບໍ່ໄດ້ມາບໍ່ມື້ນີ້? ເອີ ລາວຍັງຄາວຽກ. ມື້ອື່ນເນາະ. ມາ ໄປບໍ່? ໄປແລ້ວບໍ່? ເອົາ ຕັກໃສ່ໃໝ່ ຕັກໃສ່ລໍ້ຫະ ຕັກໃສ່ລໍ້ເບັດແຫ້ງໆກໍໄດ້ ແລ້ວຈັ່ງເອົານ້ຳມາປະສົມຢູ່ນີ້ກໍໄດ້ ຈັ່ງງ່າຍ. ພໍດີນ້ຳຊຶມໜ້ອຍໜຶ່ງເນາະ ນ້ຳມັນຍຸບລົງແລ້ວພີ່ນ້ອງ ພໍດີແລ້ວ ມັນແຫ້ງໜ້ອຍ. ເນາະ ນ້ອງຊາຍກັບລຸງບໍ່? ແມ່ນ ຕົວນີ້ນ້ອງຮັກ. ບໍ່ ອັນນີ້ບໍ່ແຈ້ງຮູ້ຢູ່ນະ ວ່າອີກຜູ້ໜຶ່ງນະລຸງບໍ່? ອັນນັ້ນມັນ ອັນນັ້ນຜົວເອື້ອຍນ້ອງຮັກ. ກໍລຸງລະວະ? ແມ່ນ ລຸງ. ອັນກໍ ເອົາໃສ່ອີກໜ້ອຍໜຶ່ງເນາະ ເອົາ. ເນາະ ພໍດີແລ້ວເນາະ ຝົນນີ້ເຊົາຕອນແລງ. ແປະໄວ້ບໍ່? ໄດ້ເນາະ. ໂອເຄ ບາດນີ້ເອົາຕັກຕົວນັ້ນໃສ່ອີກ ມາພີ້ເອົາ. ໄດ້ເດີ. ອັນນີ້ຜູ້ຊ່ວຍແມ່ນບໍ່ພໍ່? ແມ່ນ. ເອີ ຊ່ວຍເຂົານີ້ ຊ່າງສອງຄົນຢູ່ພຸ້ນ. ເອີ ຢູ່ບ້ານດຽວກັນນີ້ບໍ່? ນີ້ຮະ ແມ່ນ. ໄດ້ບໍ່? ພໍດີບໍ່? ເອົານ້ຳໃສ່ອີກ ນ້ຳໃສ່ ສົມປູນໃສ່ໃນລໍ້ແລ້ວລົດມັນຈະງ່າຍ. ຮັງເອີຍ ຍິງເອົາເວຍເຈາະເລີຍ. ຈົນອອດດົງເລີຍ. ໝາດຈັກໜ້ອຍໜຶ່ງ ເອົາເສົາລົງເລີຍບໍ່ພໍ່? ເສົາລົງເລີຍບໍ່? ຄັນລົງແລ້ວກໍມີຄົນຊ່ອຍ ປຸກເລີຍ ເສົາລົງ ຄົນປູນຕໍ່ ຄົນ ສາມຄົນໃຫ້ກໍລຽບເອົາ ມັນກໍບໍ່ຍາກດອກ ເສົານ້ອຍໆ. ວ່າຢາກລໍໃຫ້ໂຕນີ້ມັນແຂງໂຕ ບໍ່ແມ່ນກ່ອນບໍ່? ມັນຊິບໍ່ຊຸດບໍ່? ຢ້ານມັນຍຸບລົງອີກ ກໍລໍໃຫ້ມັນແຂງມື້ອື່ນກ່ອນກໍໄດ້ ຫຍັງກໍ ໃຫ້ມັນແຫ້ງອັນນີ້ກ່ອນ ໃຫ້ມັນແຫ້ງກ່ອນນະວ່າ ມັນຊຸບລົງນີ້ ມັນໜັກ ໄປເອົາເສົາລົງມັນກໍຊຸບແລ້ວບໍ່? ໜັກມັນລົງໄປພຸ້ນ ເອົາແທກມັນບໍ່ທ່ຽງສະເໝີກັນ ມີແຕ່ ເຂົາເອົາລຸ ຄືນີ້ ມື້ອື່ນກ່ອນກໍໄດ້ພໍ່ ມັນແຫ້ງກ່ອນ ຫາ ດຽວໃຫ້ເຈືອງອັນຫາແນວມາປົກໄວ້ລະ ເອົາໄປບັດ ຫາຜ້າບັດມາປົກໄວ້ ແລ້ວກໍເອົາລອບໆຂ້າງໃຫ້ມັນສູງໆຂຶ້ນ. ນີ້ມື້ອື່ນກໍພໍດີແລ້ວ ອັນພາກັນມາຍໍແຕ່ເຊົ້າເລີຍ 6 7 ໂມງ. ອັນນີ້ໃຫ້ມັນແຂງໂຕກ່ອນ ໃຫ້ມັນແໜ້ນລະລັບ ມື້ອື່ນຈັ່ງຍໍຕັ້ງປຸເລີຍ ພໍດີເລີຍ. ເອົາ ຕັກໃສ່ໂລດ ປູນເຮົາມີຫຍັງອັນນັ້ນຢູ່ ຕັກໃສ່. ຈອດລໍໄວ້ບໍ່? ເອົາ ຈອດລໍຢູ່ໃນນີ້ ລົງນີ້ເລີຍ ໄດ້ລອງມື້ອື່ນຍໍກໍໄດ້ຢູ່ດອກ ເຈົ້າກໍສາມ ນີ້ກໍສີ່ຫ້າ ເຮົາລະຫ້າຫົກຄົນລະພໍດີລະ ໄດ້ຢູ່ດອກ. ມັນກໍເສົາໜ້າ 14 ໜ້າ 13 ໜຶ່ງ ໄດ້ອີກ 2-3 ແມັດໜຶ່ງ ສາມຄົນສີ່ຄົນ ພໍດີແລ້ວ ໃຫ້ມັນພື້ນມັນແຂງລະ ມື້ອື່ນຈັ່ງຍໍ ແລ້ວປະສົມປູນຖົມເລີຍບາດນີ້. ດຽວເຮົາຕີຂອບໂຕນີ້ເດີເຈືອງເດີ. ໂດຍ ຕີຂອບໂຕນີ້ລະຫາອັນ ຫາແນວປິດ ຫາແນວມາປິດໄວ້ບາດນີ້ ແປະໄວ້ບໍ່? ແລ້ວມາປິດເກັບໄວ້ ຢ້ານນ້ຳຝົນຕົກລົງມາແດງຫັ້ນນະ. ຄັນມັນຊຶມລົງນະບໍ່ເປັນຫຍັງດອກ ມື້ອື່ນເຮົາຈັ່ງຕັກອອກ. ແຕ່ວ່າຖ້າມັນຜ່ານໄປເວລາເກືອບ 2 ຊົ່ວໂມງປາຍນີ້ ປູນມັນກໍແຂງລະດັບໜຶ່ງແລ້ວນະ ຖ້າວ່າຝົນບໍ່ຕົກແລ້ວ ເຮົາຈຶ່ງຫາແນວມາປິດໂຕນີ້ໄວ້. ໂດຍ. ນີ້ເອົາສະລອບໆຂ້າງໄວ້ ແລ້ວກໍຈັ່ງໃຫ້ໝ້ອຍນ້ຳລົງ ແລ້ວຈັ່ງປິດໄວ້. ພໍດີລຳອື່ນ 7 ໂມງເຊົ້ານັ້ນກໍພາກັນຍໍ. ຈອນຈະເດົາໄວ້ ຈອນຈະເດົາໄວ້ ຈົວດອນເວຍຫຼັງ. ອັນນີ້ໄດ້ລະ ປິດລະຫະ ຍົມຫັ້ນແຫຼະ ໄດ້ບໍ່? ບໍ່ຖືກ ໄວ້ເນາະ. ສັງກະສີກໍໄດ້. ອັນນີ້ເຈືອງ ພາກະຖັງນ້ຳມາ ໄດ້ແລ້ວຫະ ຫ້ອງໜຶ່ງຫະ. ເອີ້ມ ນີ້ເລີຍນີ້ ໂອ້ຍ ເບິດເທົ່ານັ້ນ. ເອົາຂີ້ດິນມາຊະໂລດບາດນີ້ ຄ່ອຍຊະໆ ແລ້ວກໍບືຈັ່ງເອົາອອກ. ໃນລະໃນວິພະລາຍ ໄດ້ສຽບ. ປູນຢ່າລືມນະເດີເຈືອງເດີ ເອົາເຂົ້າໄປໄວ້ໃນພຸ້ນເດີ. ໂດຍ. ຢ່າມັນແຂງໂຕ. ນີ້ຜ້າບັດອີ່ຫຍັງແລ້ວປົກໄວ້ກ່ອນ ອື່ນທີແລ້ວຈັ່ງພາກັນຍໍພີ່ນ້ອງເນຍ ມັນແຂງໂຕກ່ອນ. ເອົາ ດຽວຊົມເບິ່ງນຳກັນເນາະ ດຽວຊິໄດ້ເຫັນໂຄງຮ່າງໂຄງສ້າງນຳກັນພີ່ນ້ອງ. ກໍເຊົາພໍດີເລີຍ. ອັນເດ້ ໄດ້ແລ້ວ ໂຕນັ້ນກໍປິດໄວ້ ໄດ້ບໍ່? ເອົາດິນບລັອກໃສ່ຂ້າງໆຫັ້ນກໍໄດ້ ຈັ່ງຄ່ອຍຊະເອົາ ປິດ ຫາເສດເອົາຫຍັງກໍໄດ້ ປິດພໍກັດໄວ້. ໂຕນີ້ ອັນນ່າ ຕັກໃສ່ລໍ້ໄວ້ແລ້ວ ມື້ອື່ນຈັ່ງເອົານ້ຳໃສ່. ໂດຍ. ບໍ່ແຂງດອກ ໄດ້ຢູ່ດອກ. ຕັກໃສ່ລໍ້ເບິດນີ້ ແລ້ວກໍຈັ່ງຕັກໃສ່ລໍ້ໄວ້ ແລ້ວກໍມື້ອື່ນຈັ່ງອັນນັ້ນ ບໍ່ທັນແຂງປານໃດດອກ. ນີ້ແຫຼະພີ່ນ້ອງ ໃຫ້ມັນແຂງໂຕກ່ອນ. ມາປິດກ່ອນ. ແປະຢູ່ ນີ້ ນີ້ ໄດ້ໃສ່ ໄດ້ ນີ້ ອັນນັ້ນປິດໄວ້ກ່ອນ ປິດໄວ້ ໃຫ້ມັນປະມານຜ່ານໄປ 2-3 ຊົ່ວໂມງ ມັນກໍແຂງໂຕລະດັບໜຶ່ງເຕີບແລ້ວລະ. ແລ້ວເຮົາປິດໄວ້ກ່ອນ ຢ້ານມັນຝົນລົງມາອີກຈັກໜ້ອຍນະພີ່ນ້ອງ. ຄັນບໍ່ຕົກກໍດີຄືກັນ ເອົາປິດໄວ້ ຢູ່ທາງຍໍເສົາ. ຄັນວ່າໝ່ອງກົບໄມ້ ຄັນບໍ່ມີນັ້ນ ຢູ່ໂຊນແຈນັ້ນເດີພໍ່ເດີ. ອັນນ່າ ຢູ່ໃຕ້ຕາລ່າງກໍໄດ້ກົບ ຕຳໄປພຸ້ນເລີຍກໍໄດ້ ເພາະວ່າມັນບໍ່ມີໝ່ອງສົ້ນເດ້. ເສື້ອຜ້ານີ້ເກັບອອກກ່ອນກໍໄດ້. ໂດຍ ນີ້ ເພາະລາວຫ່າງຢູ່ແຖວນີ້ກໍໄດ້ນີ້ ກົບມັນແຕກໄປພຸ້ນເລີຍ ລົງໜອງໄປພຸ້ນເລີຍ. ກົບຢູ່ນອກນີ້ ຢ້ານຝົນຢ້ານຫຍັງ. ບໍ່ ຢູ່ໃນນີ້ລະນີ້ ດຶງຢູ່ໃນພີ້ກໍໄດ້ດອກ ກົບແລ້ວລະຈັ່ງອອກມາ. ຕາມອັນນະ ປຶບໆ ນີ້ເລີຍ. ພໍດີຂີ້ມັນໝຸນໄປຂ້າງນັ້ນພໍດີແລ້ວ ພົ່ງໄປພຸ້ນແຫຼະ ດິນຂອງທາງນ້ອງອອນພຸ້ນແຫຼະ. ຕັ້ງຢູ່ກົບຢູ່ແຈພຸ້ນເລີຍຫັ້ນນະ ບໍ່ແລ້ວຈັ່ງພາກັນເຮັດໃໝ່. ແຈເດີ ຮະ ໄດ້ແຈ ເຍຈູລັດແຮະເກ ມາ ເຍຈອນກີບານນະ ຈູລັດແຮະເກ. ອ່ະ ເອົາລະ ໄປ ຝົນມາແລ້ວເຈືອງ ໄປແມ ໄປເຄຍຕົວນັ້ນກ່ອນລະ ໄປ ເອົາຖົມກ່ອນ ຕົວນີ້ກ່ອນ ໄປ ນີ້ເອົາສ່ວນນຳລາວຫັ້ນແລ້ວລະ. ເອີຍ ລຸໃນກໍຊິເລື່ອຍ. ມັນເຂົ້າ ມັນເຂົ້າ ມັນເຂົ້າ. ໄປ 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 ຈຸດນີ້ ເອົາມືຕາເລີຍ ກັບພວກເລີຍ. ບໍ່ ຢູ່ໄວ້ນີ້ກ່ອນກໍໄດ້ ມັນບືນຈັ່ງປະສົມນ້ຳກໍໄດ້ດອກ. ໄດ້ຢູ່ດອກ ຄັນວ່າມັນແຂງກໍຈັ່ງເອົາໄມ້ ຄັນບໍ່ແຂງກໍເອົາໂຕນີ້ ບໍ່ພໍເທກໍຢ່າເນາະ. ຫັ້ນແຫຼະ ເອົາ ຄືປິດໄວ້ບາດນີ້ ສຽມສ່ວນຫັ້ນແຫຼະໃສ່ເອົາ ແຕະເຄືອກໆ ກະເດົາໝູກຕົງນັ້ນ. ສຽມສ່ວນນະ ຂຸດລ່ອງໆໄວ້ ຕອນນັ້ນນຳ ມັນກໍມັນໄດ້ລະເນາະ. ມາ ຫັ້ນແຫຼະເນາະ ມື້ອື່ນເນາະພໍ່ເນາະ 7 ໂມງເຈີກັນ ຫັ້ນແຫຼະ ມາເບິ່ງນຳກັນຍາວໆເລີຍບັດນີ້ພີ່ນ້ອງເນາະ. ເອົາ ກໍຖືວ່າຂຸດຫຼຸມຂຸດຮ່ອງໄວ້ຮຽບຮ້ອຍແລ້ວ. ຮະ ເອົາລະ ເອົາຕາມສະດວກຫັ້ນແຫຼະ. ໂດຍ ເບິ່ງນຳຟ້າຝົນຫັ້ນແຫຼະເນາະ ຕາມສະດວກຫັ້ນແຫຼະ. ຟ້າຝົນຕົກກໍເອົາຕາມຟ້າຝົນເພິ່ນຢຸດໃຫ້ຫັ້ນແຫຼະເນາະ. ເອົາ ສຳລັບພີ່ນ້ອງເນາະ ມີແຕ່ວ່າຄລິບນີ້ກໍຊິໄດ້ຂໍຈົບຄລິບລ່ຳລາກ່ອນເດີ ບັດນີ້ພີ່ນ້ອງເນາະ. ມື້ອື່ນເຮົາມາຕິດຕາມເບິ່ງນຳກັນເນາະພີ່ນ້ອງເນາະ ສຳລັບທາງລູກຍໍ ແລ້ວກໍແມ່ນວ່າເບິ່ງນຳກັນຍາວໆ ພີ່ນ້ອງເນາະ. ມື້ນີ້ຢ້ານບໍ່ໄດ້ເຂົ້າໄປຫາທາງແມ່ນ້ອງເອິງດອກພີ່ນ້ອງ ຢ້ານບໍ່ທົ່ງບໍ່ທັນເນາະພີ່ນ້ອງເນາະ. ເອົາ ລາກ່ອນເດີພີ່ນ້ອງເດີເນາະ ນຳກັນເບິດສູ່ຄູ່ສູ່ຄົນເນາະ. ບາຍບາຍພີ່ນ້ອງເອີຍເນາະ ຜູ້ບ່າວນ້ອຍທາງພະລັກບໍ່ຢູ່ພີ່ນ້ອງ ໄປຫຼິ້ນເພິ່ນແມ່ຍ່າວ່າຊັ້ນເນາະ. ເອົາ ບາຍບາຍເດີພີ່ນ້ອງເດີ.